ແຕ່ລະປີນ້ຳຖ້ວມຢູ່ບໍ່ ຫົກໂຄນ? ກໍຖ້ວມ. ຖ້ວມເນາະ. ຖ້ວມໝົດເລີຍ. ອໍ ບໍ່ໄດ້ຖ້ວມໃຈເຈົ້າຕິ? ຍິ້ມດູຫາ ຍິ້ມດູຫາ. ເອົາ ສະບາຍດີຍາມແລງທຸກຄົນ. ຕອນນີ້ຄູຢູ່ທີ່ບ້ານກະດໍ ຫຼືເຂົາເອີ້ນວ່າບ້ານຜາບັງ ເມືອງເຊໂປນ ແຂວງສະຫວັນນະເຂດໄດ໋. ຫົນທາງຍາວໄກມາຮອດນີ້ກະພໍດີ ໂອ້ ຄ່ຳພໍດີ. ຕອນນີ້ 5 ໂມງເຄິ່ງນະ ກະຖືວ່າໄວເຕີບເຮົາມາ. ເດີນທາງມາແຕ່ບ້ານໂຊກລ້ຽວ ມາແຕ່ບ້ານຕະເປືອ ມາແຕ່ບ້ານກວດ ບ້ານກາວ ລັດມາແຕ່ລະໂກ ພຸ້ນແຫຼະ ມາຮອດຜາບັງກະພໍດີ ຕາເວັນກຳລັງຊິຕົກດິນທຸກຄົນ. ມາເຈີນາງເອກເຮົາກຳລັງຊິມາອາບນ້ຳບາດນີ້. ນາງເອກເຮົາ ຫຼາຍໆຄົນກໍໜ້າຈະຈື່ນະ ຊື່ວ່າສາວນ້ອຍນະ ເປັນຜູ້ສາວໃນຊົນນະບົດ ສາວລາວບ້ານປ່າ ຜູ້ໜຶ່ງທີ່ວ່າມີແທ່ນແລະໄປຫາເງິນຫາຄຳຊິເລີດອກ ເພິ່ນຊອຍເວະຄອບຄົວຢູ່ເຮືອນນະ ກໍເລີຍໄມ່ໄດ້ໄປຊິເລີ ມາແຕ່ເທື່ອຈະໄດ້ເຈີນ້ອງເພິ່ນ ບາງເທື່ອກໍໄມ່ໄດ້ເຮົາໄປ ແຕ່ວ່າມາມື້ນີ້ເຈີຢູ່ນີ້ ບ່ອນເພິ່ນອາບນ້ຳນີ້ພໍດີໄດ໋. ໂອ້ຍ ສັກລອກກໍອາຍກະ ລອງມີແຕ່ຂີ້ຝຸ່ນ. ສວຍໂອກາດສັກລອງບໍ ມາອາບນ້ຳໃນພີທຸກມື້ບໍ? ທຸກມື້. ໜາວກໍອາບ. ໜາວກໍອາບ. ອໍ ໂຕ ມີບໍ່ມື້ໄມ່ໄດ້ອາບນ້ຳ? ບໍ່ມີ. ມື້ທີ່ມັນໜາວໆແຮງນະ ມີບໍ່? ອາບທຸກມື້ເລີຍເນາະ. ອາບ. ອໍ ຄືມາອາບຜູ້ດຽວ ຄືມີຊວນຍ່ອຍມານຳ? ແລ້ວຍ່ອຍໄປໃສ? ບໍ່ຮູ້ ບໍ່ຮູ້ ບໍ່ໄດ້ໄປຫຼິ້ນນຳກັນບໍ່ຊ່ວງນີ້? ບໍ່ເຄີຍ. ບໍ່ເຄີຍ. ອໍ ຕະຄາລາວມາແຕ່ວຽງນີ້ໄດ໋. ອໍ ໄປຫຼິ້ນ ຄືເຫັນຟ້ອນຕິກຕັອກນຳກັນນີ້. ບໍ່ແມ່ນເນາະ ໝູ່ລາວບໍ? ໝູ່ລາວຜູ້ໜຶ່ງອີກບໍ? ບໍ່ໄດ້ໄປນອນ. ກໍຂ້ອຍນີ້ແຫຼະ. ອໍ ເຕັ້ນມື້ໃດຫັ້ນ? ມື້ວານນີ້ບໍ? ອ້າຍເຫັນເຈົ້າຟ້ອນຕິກຕັອກ ໂອ້ ຄັກເນາະ. ໂອ້ ຄິດໄດ້ເຈີວ່າມື້ເລີມື້ໜຶ່ງກ່ອນຊິເຮີໄປຟ້ອນເຮົາກອງອ້າຍ ຟ້ອນເຮົາຕິກຕັອກອ້າຍ. ເຮັດຫຍັງຢູ່ເຮືອນຊ່ວງນີ້? ປູກມັນຕົ້ນ. ໄປປູກມັນຕົ້ນ. ມື້ນີ້ກໍໄປບໍ່ນີ້? ມື້ນີ້ກໍໄປ ມື້ອື່ນກໍໄປ. ມື້ອື່ນກໍໄປ. ເອົາແຫ້ງເຂົາບໍ່ ຫຼືປູກມັນຕົ້ນນ້ອງເອງ? ຂອງເຈົ້າເອງເລີຍ? ແມ່ຂ້ອຍ. ຂອງແມ່ເຈົ້າ. ໂອ້ ນຳກັນນັ້ນແຫຼະ ຂອງແມ່ກະ ແມ່ນຕິ? ອໍ ໂຕ ນ້ຳເຢັນໆ ນ້ຳໃສ ພີ້ ນ້ຳ ພຸ້ນ ຢູ່ເທິງພຸ້ນກໍມີໄດ໋ ບ່ອນເຂົາເຈົ້າອາບນ້ຳນະ ແຊວໆຢູ່. ບັນຍາກາດຍາມແລງໆນີ້ ເຕັມຢູ່ທ່ານ້ຳໄປນະ. ອັນນີ້ຍາມໜ້າຝົນນີ້ ເຂົາເຈົ້າຈະໃຊ້ເຮືອໂຕນີ້ໄດ໋ ເພາະວ່າມື້ເລີນ້ຳຖ້ວມທາງນີ້ຈະໃຊ້ເຮືອເນາະ ແມ່ນບໍ່? ນ້ຳຖ້ວມທາງກໍໃຊ້ເຮືອເນາະ ຂີ່ເຮືອນີ້ແມ່ນບໍ່? ແຕ່ລະປີນ້ຳຖ້ວມຢູ່ບໍ່ ຫົກໂຄນີ້? ກໍຖ້ວມນີ້ແຫຼະ. ຖ້ວມເນາະ. ຖ້ວມໝົດເລີຍດີ. ອໍ ບໍ່ໄດ້ຖ້ວມໃຈເຈົ້າຕິ? ເອົາ ຖ້ວມທາງຢ່າງນັ້ນເນາະ ຄະແນນນ້ຳແນວຖ້ວມໃຈເນາະ. ຫຼາຍເດືອນແລ້ວເຮົາບໍ່ໄດ້ເຈີກັນເນາະ ຫຼາຍເດືອນເຕີບເນາະ. ມາຕອນນີ້ຍັງມີຜູ້ບ່າວແລ້ວບໍ່ນີ້? ຍັງບໍ່ມີຄືເກົ່າ. ໂສດ ໂສດຄືເກົ່າເນາະ. ອໍ ສາວນ້ອຍ ອາຍຸ 18 ປີເດ້ ຜູ້ສາວບ້ານກະດໍ ກະດໍ ຄຳວ່າກະດໍ ກະດໍນີ້ແມ່ນອັນກົກກ້ວຍປ່າແມ່ນບໍ່? ແມ່ນເນາະ. ກະດໍນີ້ກ້ວຍປ່າແມ່ນບໍ່? ອໍ ມາເຈີຜູ້ສາວລາວບ້ານປ່າທຸກຄົນ. ມື້ນີ້ເພິ່ນມາອາບນ້ຳໄດ໋ ໃນຊ່ວງເວລາທີ່ໜາວແຮງອີ່ຫຼີຫຼໍກໍຕາມ ນ້ອງຕ້ອງໄດ້ມາອາບນ້ຳ ອາບນີ້ທຸກມື້ເລີຍແມ່ນບໍ່? ບາງມື້ກໍໄປອາບຢູ່ຫ້ວຍສະປອງນຳ. ເຄີຍໄປບໍ່ຫ້ວຍສະປອງ? ເຄີຍ. ເຄີຍໄປອາບຢູ່ພຸ້ນເນາະ. ໂອ້ ສາວຍ່ອຍບໍ່ມາອາບນ້ຳນຳມື້ນີ້ ມາແຕ່ນ້ອງນ້ອຍ. ບາງທີກໍສອງມື້ອາບເທື່ອໜຶ່ງ. ອ້າຍນີ້ສັກແຮງຕະຫຼອດເດ້ ຄຳໝາຍຄວາມສັກແຮງລະຄືສອງມື້ອາບເທື່ອໜຶ່ງ. ບັນຍາກາດຍາມແລງດຽວນີ້ ເຂົາເຈົ້າກຳລັງເລີ່ມມາແຕ່ໄຮ່ແຕ່ສວນນະ ຜູ້ບາງຄົນກໍຖາງໄຮ່ແລ້ວ. ຜູ້ເຊບັງເຫງຈະຢູ່ເຊິງນັ້ນເດີ ເຊບັງເຫງ ປ๊ູດ ລຸ່ມພູໜ່ວຍນັ້ນລະຈະເປັນເຊບັງເຫງ. ຫຸ່ນດີເນາະ ມາມື້ນີ້ເນາະ. ຫຸ່ນດີ ຮະ ຫຸ່ນຈະດີເດ້ ອວບດີ. ເວລາຍາມໜາວເຈົ້າຄືຊິມີໜາວໄປເລີຍເນາະ. ຖ້າວ່າເພິ່ນເລີຫຸ່ນຈ່ອຍໆ ໜ້າຈະໜາວ ແຕ່ລາວນີ້ຫຸ່ນດີເດ້. ໂອ້ ເອົາ ທຸກຄົນທີ່ເບິ່ງຄລິບນີ້ຢ່າພາວດຣາມາກັນເດີ ເພາະວ່າຂ້ອຍກັບສາວນ້ອຍນີ້ເຄີຍຮ່ວມທີມນຳກັນຫຼາຍເທື່ອແລ້ວນະ. ເຮົາຮູ້ຈັກກັນ ລຶ້ງເຄີຍກັນ ລາວກະອະນຸຍາດໃຫ້ເຮົາຖ່າຍແລ້ວ ເຮົາຈັ່ງໄດ້ຖ່າຍ. ອາບທັງເສື້ອເລີຍບໍ່? ອາບທັງເສື້ອເລີຍ. ໂອ້ ແຮງເຢັນແລ້ວ. ນ້ຳບ້ານເຈົ້ານີ້ເຢັນເນາະ. ອັນນີ້ຫ້ວຍ ເອີ້ນວ່າຫ້ວຍຫຍັງອັນນີ້? ເດີຫຍັງນີ້? ຫ້ວຍສາລີ. ຫ້ວຍສາລີ. ອໍ ຫ້ວຍສາລີ. ລາວວ່ານ້ຳຖ້ວມທາງແຕ່ລະປີ ແຕ່ວ່ານ້ຳໄມ່ໄດ້ຖ້ວມໃຈລາວ. ກະມ່ວນບໍ່ຢູ່ພຸ້ນກະ? ບໍ່ແມ່ນເນາະ. ຜູ້ສາວ. ຜູ້ສາວບໍ່? ໂອ້ ນັບໄດ້ບໍ່ຈັກຄົນ? ນັບບໍ່ໄດ້ເນາະ. ນັບບໍ່ໄດ້ເລີຍ ປະມານ 20 30 ເນາະ ລະດັບພຸ້ນໃດບ້ານເຈົ້າໃດ. ຂ້ອຍມາເຫັນເວລາງານດອງ ບູ້ ຜູ້ສາວນີ້ ມີແຕ່ຜູ້ຈົບໆງາມໆ ແຕ່ງໂຕມາຟ້ອນລຳວົງ ມາເຕັ້ນລຳໄດ໋. ໂອ້ ອັນນີ້ລູກໆຫຼານກໍມາອາບນ້ຳນີ້ເນາະ ບໍ່ເປື່ອຍເດີແລ້ວນີ້. ຍາມເຊົ້າຍາມແລງ ຜູ້ຄົນກໍຍາມເຊົ້າມາ ເຂົາເຈົ້າຈະມາລ້າງໜ້າຢູ່ນີ້ ມາຊັກເຄື່ອງ ເອົາເຄື່ອງເອົາຂອງມາຊັກໄດ໋. ຈະເປັນຜ້າຫົ່ມ ຈະເປັນເຄື່ອງລຸເນາະ ເຂົາເຈົ້າຈະມາຊັກຢູ່ພີ້. ຍາມໜ້າແລ້ງມາກໍຄືທຸກຄົນໄດ້ເຫັນລະ ນ້ຳກໍມີຂຸ່ນ ນ້ຳໃສນະ ນ້ຳໃສສາວງາມຢູ່ນີ້ນະ. ພູດຜູ້ບ່າວເມືອງພີນເອົາບໍ່? ຜູ້ບ່າວເມືອງພີນນີ້ ຢ້ານເຈົ້າບໍ່ມັກ. ຢ້ານເຈົ້າບໍ່ມັກ. ອໍ ຢ້ານລາວບໍ່ມັກເນາະ ຂີ້ຮ້າຍ. ບໍ່ມີ ຢ້ານເຈົ້າມີເມຍແລ້ວ. ລາວວ່າຢ້ານເຈົ້າມີເມຍແລ້ວໄດ໋. ປັບໝາກເສັບ ຢ້ານ. ໂອ້ໂຕ ເບິ່ງເອົາພີ່ນ້ອງເອີຍ ອຸດົມສົມບູນນະ ຜູ້ສາວຜາບັງ. ອໍ ລົງອາບຢູ່ພຸ້ນບໍ່ນະ? ໄປອາບບ່ອນທີ່ມັນເລິກໆນະ. ບໍ່ນ້ອຍ ໄປອາບຢູ່ພຸ້ນ. ອໍ ພຸ້ນ ໂຫດເນາະ ເຈົ້າອາບນ້ຳເນາະ. ໂອ້ ຫງາຍທ້ອນໂລດ ເຈົ້າເອົາຈັງຫວະຫງາຍໂລດ. ມາ ມີບໍ່ຜູ້ບ່າວທັກມາທາງເຟສມີບໍ່? ຜູ້ບ່າວບໍ່ໄດ້ແຊັດມາທາງເຟສບໍ່? ມີຫຼາຍຄົນໄດ້ຂໍເຟສເຈົ້າ ເອົາໃຫ້ເຂົາບໍ່? ເອົາໃຫ້ບໍ່? ບໍ່ໃຫ້ກໍຢ່າເນາະ ຢ່າເຂົາລົບກວນເຈົ້າເດ້. ຈົກໃຫ້ອ້າຍຜູ້ດຽວພໍ. ເອົາໃຫ້ອ້າຍຜູ້ດຽວພໍແຫຼະ. ທາງເຟສນີ້ ສຳລັບເຟສບຸກ ສາວຍ້ອຍກັບສາວນ້ອຍນີ້ຂໍສະຫງວນລິຂະສິດ ເພາະວ່າກ່ອນຊິເອົາໃຫ້ຜູ້ໃດຜູ້ໜຶ່ງກໍຕ້ອງໄດ້ຮັບອະນຸຍາດຈາກນ້ອງສາວ ຈຶ່ງໄດ້ເອົາໃຫ້ໄດ້ເດີທຸກຄົນເດີ. ມີແມ່ນຂີ້ຖີ່ໄດ໋ ມາ ເຂົາເອີ້ນວ່າມີເຢື່ອລົບໂຕ ມີເຢື່ອລົບກວນຄວາມເປັນສ່ວນໂຕຂອງລາວ. ໜຶ່ງມາລາວຈະຊິພັກຜ່ອນນີ້ໄດ໋. ໂອ້ ຜູ້ບ່າວກໍມາອາບນ້ຳຢູ່ພີ້ເນາະ. ຜູ້ບ່າວບ້ານໆ ມາອາບນ້ຳຫ້ວຍນຳກັນ. ມື້ເລີ່ມໜາວໆ ເຂົາເຈົ້າຈະດັງໄຟຟິງຢູ່ນີ້ແຫຼະ ດັງໄຟກ່ອນຈັ່ງອາບນ້ຳ. ສາວນ້ອຍ ແຕ່ລະມື້ນີ້ລາວໄປ ຕອນນີ້ລາວກຳລັງປູກມັນຕົ້ນ ເອົາແຮງປູກມັນຕົ້ນໄດ໋. ແລ້ວມື້ອື່ນນີ້ກະໄປປູກມັນຕົ້ນອີກນີ້. ໄກບໍ່ ທາງໃດໄປປູກມັນຕົ້ນ? ເຢິງ ເຢິງເອີຍ ເຢິງເອີຍເນາະ. ຈາໂດຍເມື່ອກີ້ເລີຍ. ອໍ ຈາໂດຍເມື່ອກີ້ລະຄືກິນເຂົ້າຢູ່ສວນມັນຕົ້ນເລີຍ. ອໍ ມື້ນີ້ມາເຈີນ້ອງນ້ອຍກ່ອນ. ສາວຍ້ອຍເດ ເອົາເປັນວິດີໂອໜ້າ ເຮົາຈະໄປຫານ້ອງຍ້ອຍ. ຜູ້ບ່າວກໍມາອາບນ້ຳ ຜູ້ສາວກໍມາອາບນ້ຳຢູ່ພີ້. ອາບນ້ຳແລ້ວກໍຊັກເຄື່ອງເມືອເລີຍລະວ່າ. ຜູ້ ບັນດາແຊໆສາວໆຢູ່ເທິງພຸ້ນຫຼາຍຄົນນະ ສີ່ຫ້າຄົນໝົດຢູ່ເທິງ. ອໍ ອັນນີ້ຄືວິຖີຊີວິດຍາມແລງໆ. ໂອ້ ວິຖີຊີວິດຍາມແລງໆ ທີ່ເຂົາເຈົ້າມາອາບນ້ຳຢູ່ພີ້ແຫຼະ ບາງຄົນກໍມາຊັກເຄື່ອງ. ລະວັງຍາກຂະໜາດເລີຍ. ຫຼານນ້ອຍເສື້ອຊຸດວັນເກີດລົງອາບນ້ຳ. ໂອ້ຍ ອີຫຼ້າ ຫຍັບລົງມາອາບທາງພີ້ຊຸມເຈົ້ານະ ນ້ຳເລິກໄດ໋. ໂອ້ ນ້ຳນີ້ຈະໄຫຼລອດທ້ອຍນະ ຍາມໜ້າຝົນນະ ໄຫຼລອດທ້ອຍ ເຫຼືອແຕ່ທ້ອຍນີ້ກໍລົ້ນເທິງ. ເປີດເດີນ້ອງເອີຍ ບໍ່ໜາວບໍ່? ພີ້ມາອາບຄືຜູ້ສາວພີ້ ລັກອາຍບໍ່? ອາຍຜູ້ສາວເນາະ. ໂອ້ ລົດໂຕຄັກເນາະ ໄຟແສງສີຍາມໆ ຄັກນະລົດນີ້. ຫຼາຍໆຄົນ. ອ້າວ ຜູ້ກັບຄືນກໍມີ. ຜູ້ສາວ ໝູ່ເຈົ້າມາບໍ່? ໝູ່ເຈົ້າມາແລ້ວນ້ອຍ. ແມ່ນບໍ່? ກະມູນບໍ່? ຮະ? ກະມູນບໍ່ ຫຼືປີນາວ? ຜູ້ສາວເນາະ. ອໍ ຜູ້ບາງຄົນກໍອາຍກ້ອງ ຂ້ອຍກໍກັບຄືນກໍມີເດ້. ອໍ ອັນນີ້ບໍ່ ສົ້ງອັນໄປນຸ່ງ ນຸ່ງໄປປູເປັນຕົ້ນ. ແມ່ນ. ອໍ ຊັກເຄິ່ງເລີຍ ໄຫນ ຊັກເຄິ່ງ ມາແຕ່ເຮັດວຽກແລ້ວກໍຕ້ອງຊັກເຄິ່ງ ເອົາ ຊີ້ແຫຼະວິຖີຊີວິດສາວລາວບ້ານປ່າພີ່ນ້ອງ ເຮັດຢູ່ເຮັດກິນເປັນເບິດໄດ໋ນີ້ໄດ໋ ເຮັດວຽກຊ່ອຍພໍ່ຊ່ອຍແມ່. ເຂົາກັບຄືນແຫຼະ ເຂົາກັບຄືນບໍ່? ຍ່າງມາພີ້ ເຂົາເຈົ້າຍັງບໍ່ທັນເຫັນອ້າຍເດ້ ເຂົາກໍເຫັນອ້າຍແລ້ວກໍກັບຄືນນະ. ອັນນີ້ສາວຫຍັງເດ້ ມາສອງຄົນ ຜູ້ສາວຊິມາອາບນ້ຳຫ້ວຍທຸກຄົນນີ້ ຜູ້ສາວບ້ານກະດໍນີ້ຫຼາຍໆ ປະມານ 20 30 ແຕ່ເຈົ້າກໍແຍກຍ້າຍກັນອາບໄດ໋ ພຸ້ນລະ ຄືເຫັນລະ ຫ້າຄົນໄປອາບເທິງພຸ້ນເດ້ ໄປແລ້ວນ້ອຍພຸ້ນ ເມືອແລ້ວ ຍັງນະ ມາພີ້. ເອົາໄປໃສອີກ ມາໄດ້ແມ ມາພີ້ໂລດ ມາໂລດ. ມັນເປັນວິຖີສາວລາວບ້ານປ່າ ທີ່ເຮົາຈະເຫັນບັນຍາກາດນີ້ຄ່ອນຂ້າງຫາຍາກແລ້ວລະ ເພາະວ່າຢູ່ໃນຕົວເມືອງນີ້ຜັນປ່ຽນໄດ໋ ເຂົາເຈົ້າຈະເຊົ່າຫ້ອງນ້ຳ ອາບນ້ຳຢູ່ຫ້ອງນ້ຳນີ້ ແຖວນີ້ເຖິງວ່າມີຫ້ອງນ້ຳຢູ່ກໍຕາມ ເຂົາຍັງມາອາບຢູ່ນ້ຳຫ້ວຍ ເພາະວ່າອາບຢູ່ຫ້ວຍນີ້ມັນ ໜຶ່ງມາມັນງ່າຍ ເວລາເຮົາອາບຫັ້ນ ແລ້ວກໍໄດ້ຊັກເຄິ່ງພ້ອມ. ອໍ ພຸ້ນຜູ້ສາວມາແລ້ວ. ໂອ້ ເຮົາຈະເຫັນຜູ້ສາວຫຼາຍຢູ່ບ້ານນີ້ນີ້ ໃຫ້ມາຍາມງານດອງ ຍາມງານດອງຈະເຕັມເລີຍ ຫຼາຍໆຄົນເລີຍ ເຕັ້ນຟ້ອນຍາວໆ ເຂົາເຈົ້າໄມ່ໄດ້ອາຍໄດ໋ ມາຍາມງານດອງເນາະ ເຂົາບໍ່ອາຍເນາະ ຟ້ອນ ເພາະວ່າມີການດື່ມເບດື່ມເຫຼົ້າຕາມປະເພນີຂອງເຂົາ. ຜູ້ສາວ ຜູ້ສາວອາຍ ຢຸດເລີຍ ມາເຫັນກ້ອງ ຂັບລົດໄວເນາະ ເຂົາເຈົ້າເນາະ ຂ້ອຍຍອມແລ້ວ ເຂົາຂັບລົດຈຳເລີຍ. ມາພີ້ ມາອາບຢູ່ພີ້ ມາອາບຢູ່ພີ້ ຊິໄປອາບໃສເດ້? ລົງອາບຢູ່ລຸ່ມບໍ່? ເດີແກຣະລາ ບໍ່ປືນລາ ເດີແກຣະລາ ປືນແດ່ ເປີຍເປິງແດ່. ເພາະວ່າຢູ່ເທິງລຸ່ມນີ້ນ້ຳມີສະອາດເພິ່ນເລີຍ ຕ້ອງມາອາບຢູ່ເທິງ. ມາແລ້ວໄດ໋ທຸກຄົນເອີຍ ມີແຕ່ຜູ້ຈົບຜູ້ງາມ ສາວບ້ານກະດໍຫຼາຍເນາະ. ບໍ່ເປີຍໄປແລ້ວກີ້ລະ ຮະ ເປີຍປະປືນກີ້. ອາບຄືຜູ້ບ່າວເລີຍ ໄປອາບຄືຜູ້ບ່າວ. ຄັກເນາະ ວິຖີຊີວິດຜູ້ສາວຜູ້ບ່າວ ມາອາບນ້ຳຢູ່ພີ້ທຸກມື້ເນາະ ຕອນເຊົ້າກໍມາອາບຢູ່ນີ້. ສະແງດແລ້ວ ໜາວແລ້ວ ໄປແລ້ວເຍົາມັນນະ ເອົາເປາະແລ້ວ ລຸແລ້ວ ປົບແລ້ວ. ເອົາ ວິຖີຊີວິດຜູ້ບ່າວຜູ້ສາວໃນຍາມແລງໆ ເຂົາເຈົ້າມາອາບນ້ຳຢູ່ພີ້ແຫຼະພີ່ນ້ອງນະ ເພາະວ່າມັນຄືວິຖີຊີວິດແບບດັ້ງເດີມ. ໄປອາບນ້ຳຢູ່ພຸ້ນ ກະມູນເນາະ ກະມູນຫຼາຍເນາະ ຜູ້ສາວບ້ານເຈົ້າເນາະ. ຫຼາຍໆ ອໍ ຜູ້ສາວຫຼາຍ ກະມູນນະ ເຂົາວ່າຜູ້ສາວກະມູນ. ແລ້ວແລ້ວສັກເຄິ່ງນະ ມອມແລ້ວ ມອມແລ້ວ ພວກຄົນເຮົາ. ອໍ ສຸສະບູກໍສຸທັງເຊີເລີຍ ຄັກເນາະ ສັກເລີຍແມ່ນບໍ່? ອ້າວ ຖ້າວ່າຍ່າງຂຶ້ນໄປນະ ເຕະພະລາບແລ້ວເທິງໆນະ ປົບເບິດເດ້ ອາບນ້ຳມີແລ້ວກໍປົບເດ້ ຖ້າອ້າຍຂຶ້ນໄປເທິງໆ ປົບເລີຍເດ້. ມາອາບທຸກມື້ບໍ່? ຮະ? ມື້ທີ່ໜາວມີບໍ່? ມື້ບໍ່ອາບນ້ຳມີບໍ່? ມີ. ນີ້ ໂອ້ ຜູ້ນີ້ສັກແຮງຊັ້ນນະ. ຊື່ແນວໃດເຈົ້າ? ຊື່ແນວໃດລູກ? ຊື່ກຽງ. ຊື່ຕຽງ? ຊື່ກຽງ. ກຽງ. ອໍ ມື້ເລີໜາວໆນີ້ແຫຼະ ບໍ່ໄດ້ອາບເນາະ. ໂອ້ ສັກແຮງໃດ໋ຜູ້ສາວ ຜູ້ສາວສັກແຮງກໍມີ. ແຕ່ວ່ານ້ອງນ້ອຍນີ້ອາບທຸກມື້ເດ້ ສາວນ້ອຍນີ້ອາບທຸກມື້ ທຸກມື້ແລ້ວ. ເຈົ້າມີການສັກແຮງ ກໍໂອເຄ ກໍເປັນວິຖີຜູ້ສາວບ້ານໆນີ້ແຫຼະ. ມື້ເລີມັນໜາວກໍມີຕ້ອງອາບ ຫົ່ມຜ້າເອົາແລ້ວໆເລີຍເນາະ. ຖ້າວ່າມັນນັ້ນກໍສີດນ້ຳຫອມເອົາ. ເຂົາເວົ້າຊື່ໆນະ ປົກກະຕິແລ້ວຈະອາບທຸກມື້ຫັ້ນແຫຼະ. ອາຍຸຈັກປີແລ້ວນີ້? 15 ປີ. ອໍ 15 ປີ. ໄປຖາງໄຮ່ບໍ່ດຽວນີ້ ຫຼືປູກມັນຕົ້ນ? ໄປປູກມັນ. ປູກມັນ. ເອົາບໍ່ຜູ້ບ່າວປູກຊ່ອຍ? ເອົາ. ພຸ້ນ ຜູ້ບ່າວຂອງພີນພຸ້ນນັ່ງຫຼິ້ນໂທລະສັບນີ້ ເອົາບໍ່? ເອົາບໍ່? ໂອ້ ໂຫດເນາະ ຜູ້ສາວອາບນ້ຳເນາະ. ເຂົາເຈົ້າຂັບລົດໄວໆເດ້ຊ່ວງນີ້. ໂອ້ ລົດໃຫຍ່ມາແລ້ວ ເຮົາຕ້ອງເອົາລົດເຮົາຈຳທາງ ໜ້າຈະວິດຢູ່. ແລ້ວແຫຼະ. ອໍ ຈູ່ແລ້ວບັດນີ້ເນາະ. ກິນເຂົ້າແລງແລ້ວບໍ່? ກິນອາຫານຫຍັງ? ບໍ່ຮູ້. ບໍ່ຮູ້. ອໍ ໃສ່ວ່າກິນ ໃສ່ວ່າກິນແລ້ວ. ອໍ ນ້ອງມັນກໍຊິເມືອແລ້ວບາດນີ້. ບາງເທື່ອມື້ເຊົ້າຊິໄປຫາເດີ. ຍິ້ມດູຫາ ຍິ້ມດູຫາ. ເອີ ຊັກເຄື່ອງລຸຢູ່ພີ້ເລີຍເນາະ. ປົວ ກົ້ນອາວກ່ອນປານໃດເລີຍເນາະ. ໂອ້ ສະບາຍເຫັນ ເດີະປູດ. ໂອ້ ເພື່ອເຈົ້າຊິມາສູ່ກ້ອງນີ້ບໍ່ແຫ້ງນະ ປົບເຕີປົບເນີ. ສຸດທ້າຍມາຂະໝັ້ງແຫຼະ ຢ່າອາບນ້ຳເດ້ ໄປມີເປັນແລ້ວບາດນີ້. ປິ່ນໜ້າມານີ້ດູຫະ ທາສະບູນະ. ສະບູຫຍັງເຈົ້າໃຊ້? ສະບູກາດອກແກ້ວບໍ່ ຫຼືສະບູກາລັກ? ປົບໄປປົບມາ ປົບໄປປົບມາເນາະ. ສະບູກາລັກ ລັກເທີບໍ່? ຜູ້ສາວລາວບ້ານປ່າມາອາບນ້ຳ ນ້ຳກໍນ້ຳເຢັນເຢັນ. ອາບຄູ່ມື້ບໍ່? ມີບໍ່ ມື້ໃດທີ່ບໍ່ອາບນ້ຳມີບໍ່? ແບບມັນໜາວແຮງນະ. ມີບໍ່? ເອີ. ມື້ຊັກແຮງກໍມີໄດ໋ລາວວ່າ. ມື້ເລີອາກາດມັນໜາວ ອຸນຫະພູມປະມານ 11 12 ອົງສານີ້ກໍຢູ່ ບໍ່ໄຫວໄດ໋. ໝູ່ກັນບໍ່ນີ້? ໝູ່ກັນ. ຜູ້ສາວທັງເບິດເນາະ? ຜູ້ສາວເບິດສອງ. ໂອ້ ໄປອາບໄກແລ້ວ ຫຍັບໄປພຸ້ນນີ້ແຫຼະ. ບາງມື້ກໍໂດດປຶ້ມແລ້ວກໍອາບເລີຍບໍ່? ໄວເນາະ ເຂົາເຈົ້າຂັບລົດ ເອີ ສັດທະລີທີລີ. ໂອ້ ສະບູເຈົ້າຄັກເນາະ. ສະບູກາລັກ ລັກປະລັກເທີ. ຕອນເຊົ້າກໍອາບບໍ່ນ້ຳ? ຕອນເຊົ້າກໍອາບບໍ່? ບໍ່ ມື້ເຊົ້າ ຕອນເຊົ້າບໍ່ໄດ້ອາບ. ເອີ ໄປເຮັດວຽກເລີຍເນາະ. ເອີ ອໍ ລ້າງໜ້າແລ້ວໄປເຮັດວຽກເລີຍລະ. ບໂຫດໆເດ້ ເງືອບ ໝາຍເງືອບບໍ່ໄດ້. ໂອ້ຍ ເຢັນຕ່າງເດ້ ໜາວຕ່າງເຈົ້າລະ.